ທີມຍິງ ສາວງາມ ສີຈຳພອນ ບ້ານໜອງປາກຊ່ອງ. ສາມ ເຮືອທີ່ໄດ້ຮັບຊະນະເລີດອັນດັບທີໜຶ່ງ ໄດ້ແກ່ເຮືອທີມຍິງບ້ານນານ້ຳທ່ຽງ ທີ່ໄດ້ແຊ້ມໄປຄອງເນາະ. ຜົນຂອງການແຂ່ງຂັນເຮືອຊ່ວງປະເພດທີມຊາຍ ປະຈຳປີ 2022 ໜຶ່ງ ເຮືອທີ່ໄດ້ຮອງຊະນະເລີດອັນດັບທີສາມ ໄດ້ແກ່ເຮືອຫົງທອງ ບ້ານຕະບອງເພັດ. ສອງ ເຮືອທີ່ໄດ້ຮອງຊະນະເລີດອັນດັບທີສອງ ໄດ້ແກ່ເຮືອຊາຍຫຼ້າເນາະ. ສາມ ເຮືອທີ່ໄດ້ຮັບຊະນະເລີດອັນດັບທີໜຶ່ງ ໄດ້ແກ່ເຮືອມາເກົາ 2022 ເນາະ. ເຈົ້າ ນັ້ນຜ່ານໄປກໍແມ່ນການປະກາດຜົນການແຂ່ງຂັນຊ່ວງເຮືອປະຈຳປີ 2022 ເນາະ ຄັ້ງທີ 20 ທີ່ໄດ້ຈັດຂຶ້ນໃນຄ່ຳວັນທີ 14 ຫາ 15 ຕຸລາ. ເຈົ້າ ແມ່ນກໍ ຄັບ ຕໍ່ໄປນີ້ກໍຂໍຂອບໃຈເນາະ. ເຈົ້າ. ອາໂລ ເຈົ້າ ຖືວ່າຜ່ານມາກໍແມ່ນທັງອະນຸກຳມະການຫຼັກໄຊເນາະ ແລ້ວກໍໄດ້ຜ່ານຜົນຂອງການແຂ່ງຂັນກິລາເຮືອຊ່ວງປະຈຳປີ 2022 ທີ່ວ່າເມືອງແຕ່ເຮົາເປັນເຈົ້າພາບຫັ້ນນະ. ເຈົ້າ ຖືວ່າໂດຍປະຕິບັດຕາມວາລະຂອງການແຂ່ງຂັນເຮືອຊ່ວງ ຕໍ່ໄປຂໍຮຽນເຊີນຕາງໜ້າທີມເຮືອມາເກົາ ທີມຊາຍໜຶ່ງທ່ານ, ທີມເຮືອລູກຊາຍຫຼ້າໜຶ່ງທ່ານ, ທີມເຮືອສາວສວຍເສຈະພອນໜຶ່ງທ່ານ, ທີມເຮືອຫົງທອງຕະບອງເພັດໜຶ່ງທ່ານ. ເຈົ້າ ຂໍຮຽນເຊີນຢູ່ຕໍ່ໜ້າພານໄຊ ຂຶ້ນມາຮັບລາງວັນ ແລະ ທີມຍິງ ທີມນານ້ຳທ່ຽງທີໜຶ່ງນີ້ ຕາງໜ້ານີ້ເຊີນຂຶ້ນມາສູ່ພານໄຊ. ທີມໜອງປາກຊ່ອງ ສາວງາມເສຈະພອນໄດ້ທີສອງ ເຊີນຕາງໜ້າເພິ່ນຂຶ້ນມາຮັບລາງວັນ ແລະ ທີມຍິງທີສາມ ແລະ ທີມບ້ານດົງກຶມ ເຈົ້າ ຂໍຮຽນເຊີນເລີຍ. ທັງທີມຍິງທີມຊາຍຫັ້ນນະ ທີໜຶ່ງ ທີສອງ ທີສາມ ທີສີ່ ຂໍຮຽນເຊີນເລີຍ. ເຈົ້າ ທີໜຶ່ງນີ້ທີມມາເກົາ ທີມຊາຍ ທີມຍິງ ແລະ ນານ້ຳທ່ຽງທີໜຶ່ງຫັ້ນນະ ໃຫ້ຢືນເປັນແຖວ. ເຈົ້າ ນານ້ຳທ່ຽງຫວາ ມາເກົາທີໜຶ່ງ ເຊີນຂຶ້ນທາງໜ້າເວທີນີ້ ເຈົ້າ. ທີມນານ້ຳທ່ຽງທີໜຶ່ງ ເຊີນເລີຍ. ເຈົ້າເນາະ ຂໍປະຊາສຳພັນຕື່ມ ທີມເຮືອມາເກົາໄດ້ທີໜຶ່ງເນາະ ແລ້ວກໍທີມຍິງນານ້ຳທ່ຽງທີໜຶ່ງ ທີມຊາຍໄດ້ທີສອງ ແລ້ວກໍທີມລູກຊາຍໄດ້ທີສອງ ຂໍຮຽນເຊີນ ທີມຍິງໄດ້ທີສອງ ທີມຍິງໜອງປາກຊ່ອງ ສາວງາມເສຈະພອນ ເຈົ້າ ທີມຫົງທອງບ້ານຕະບອງເພັດທີສາມ ມາແລ້ວ ທີມຕະບອງເພັດ ທີມຊາຍເຮົາເນາະ ໄດ້ທີສາມຫັ້ນນະ. ຖ້າວ່າຢູ່ບ່ອນໃດແທ້ໃດກໍຂໍຮຽນເຊີນເລີຍເນາະ ທີມເຮືອຫົງທອງຕະບອງເພັດນະເຈົ້າ. ທີມນີ້ໄດ້ທີສາມ ແລ້ວທີມບ້ານດົງກຶມເນາະ ມາແລ້ວ ບ້ານດົງກຶມ ທີມນີ້ນະ ເຈົ້າ ມາແລ້ວ ສາວງາມເສຈະພອນ ທີມນີ້ມາແລ້ວ ເຈົ້າ ມາແລ້ວ ທີມທີໜຶ່ງນານ້ຳທ່ຽງ ທີມນີ້ມາແລ້ວ ເຈົ້າ. ເຈົ້າ ຄືວ່າທີມຫົງທອງບ້ານຕະບອງເພັດມາແລ້ວບໍ່ ທີສາມນີ້ນະ ຂໍປະຊາສຳພັນເຖິງເລີຍເນາະ. ແມ່ບ້ານໄໝເອີຍ ຖ້າວ່າປະສານທີມເຮືອເຈົ້າໄດ້ ກໍຂໍປະສານງານມາໃຫ້ພວກເຮົາແດ່ເນາະ. ເຈົ້າ ຕາງໜ້າເລີຍກໍໄດ້ ແມ່ບ້ານໄໝ ເຊີນ ເຊີນ. ຊາຍ ທີມຍິງ ທີມແມ່ນ້ຳພຽງ ໄດ້ທີໜຶ່ງມາແລ້ວບໍ່? ໜຶ່ງກັບໜຶ່ງ ຮຽງກັນ ທີມຊາຍຫັ້ນນະ ທີມຍິງກໍມາຢືນກັບຮຽງຊາຍ. ເຈົ້າເນາະ ຖືວ່າມາຄົບກັນແລ້ວ. ທີມສອງ ລູກຊາຍຫຼ້າ ທີມສອງ ລູກຊາຍຫຼ້າ ທີມສອງ ສາວງາມ ເຊຈຳພອນ ທີມຍິງ. ເຈົ້າ ຖືວ່າວາລະຕໍ່ໄປ ຂ້າພະເຈົ້າຂໍອະນຸຍາດຮຽນເຊີນທ່ານ ໂອ ໄພວັນ ໄຊຍະວົງ ກຳມະການພັກແຂວງ ເລຂາຄະນະຫົວໜ້າງານພັກເມືອງ ເຈົ້າເມືອງອາດສະພັງທອງ ຂຶ້ນມອບລາງວັນທີໜຶ່ງ ໃຫ້ແກ່ທີມມາເກົາ ທີມຊາຍເນາະ. ເຈົ້າ ຂໍຮຽນເຊີນ. ພ້ອມຂັນໜຶ່ງໜ່ວຍ. ເຈົ້າເນາະ ຖືວ່າຂໍຮຽນເຊີນທີມຍິງເນາະ ທີມຍິງນານ້ຳພຽງຂຶ້ນຮັບລາງວັນ ທີມຍິງນານ້ຳພຽງ ຂໍຮຽນເຊີນເລີຍ. ເຈົ້າເນາະ ຖືວ່າຕໍ່ໄປແຫຼະ ທີມຊາຍລູກຊາຍຫຼ້າທີສອງເນາະ ຂໍຮຽນເຊີນ ທີມຊາຍລູກຊາຍຫຼ້າທີສອງ ຂຶ້ນຮັບລາງວັນ. ເຈົ້າ ຖືວ່າລູກຊາຍຫຼ້າໃນບ້ານໜອງເຫັນເນາະ ໄດ້ທີສອງ ການແຂ່ງເຮືອປະເພນີ ທີ່ເມືອງເຮົາເປັນເຈົ້າພາບຫັ້ນນະ ກໍຖືວ່າເປັນເຈົ້າພາບເລີຍ ບ້ານໜອງເຫັນເພິ່ນຫັ້ນນະເນາະ ເຈົ້າ. ເຈົ້າ ທີສອງ ທີມຍິງ ສາວງາມ ເຊຈະພອນ ເຈົ້າ ຂໍຮຽນເຊີນຂຶ້ນຮັບລາງວັນຈາກທ່ານເຈົ້າເມືອງ. ສາວງາມ ເຊຈະພອນ ໃນບ້ານໜອງປາກຊ່ອງ ເຈົ້າ. ເຈົ້າ ວາລະຕໍ່ໄປແມ່ນທີມສາມ ທີມຊາຍ ໂພທອງ ບ້ານສະໝົກເຫັດ ຂໍຮຽນເຊີນ ຂໍຮັບລາງວັນຈາກທ່ານເຈົ້າເມືອງ ເຈົ້າ ຂໍຮຽນເຊີນເລີຍ. ເຈົ້າ ຖືວ່າທີມຍິງບ້ານໜອງຄຶມບັດນີ້ ທີມຍິງບ້ານໜອງຄຶມ ຂໍຮຽນເຊີນຂຶ້ນຮັບລາງວັນຈາກທ່ານເຈົ້າເມືອງ ໄດ້ທີສາມ ທີມຍິງເພິ່ນ. ເຈົ້າ ອີກທີມໜຶ່ງລະແມ່ນທີມສາວງາມ ເຊຈະພອນ ທີມຊາຍເນາະ ທີສີ່ ເຈົ້າ ທີສີ່ ທີມຊາຍ. ໂອ້ ເຈົ້າ ເຈົ້າ ບໍ່ມີ ຂໍໂທດຫຼາຍໆ. ເຈົ້າ ຂໍຮຽນເຊີນແຕ່ລະທີມຖ່າຍຮູບຮ່ວມກັນກັບການນຳຂັ້ນເມືອງຂອງເຮົາເນາະ ເຈົ້າ. ເຈົ້າ ວາລະຕໍ່ໄປແມ່ນຈະໄດ້ຊົມການສະແດງສິລະປະວັນນະຄະດີ.